ຄັນໄປໂລດ. ລົດບໍ່ຂີ່ກໍບໍ່ໄດ້ ໄດ້ຂີ່ອອກ. ໄປທາງໃດເຖົ້າ? ແຮ່ງຂີ່ໃກ້ໆ ຂີ່ດຸໆ. ລົດສາວແທນ ເຈົ້າຂອງນະ ເຈົ້າຂອງເບິ່ງດູ. ເປີດແອເຢັນຊ່ຳເລີຍພີ່ນ້ອງ ລົດສາວແທນ ລົດນ້ອງຕາວັນ. ອີລຸງບາງລອງຂັບເບິ່ງ ເປີດກະຈົກດູລຸງບາງ. ລຸງບາງເປີດກະຈົກດູໃຫ້ເບິ່ງໃນທາງໃນມັນນະ. ເພິ່ນລັອກ. ເປີດກະຈົກດູ ປາດຕິຕຸ ອີລຸງບາງວ່າເຕີປີ ອີກ 2 ປີ ອີລຸງບາງຕ້ອງໄດ້ ນ້ອງລຸງຕາວັນ ລົດນ້ອງຕາວັນ ປາດ ອັນຍິ້ມນຶກວ່າເຈົ້າຂອງລົດນະລູກ. ຕາວັນດີໃຈບໍ່? ຕາວັນໄດ້ລົດໃໝ່ ດີໃຈບໍ່ລູກ? ຮະ? ລົດນ້ອງຕາວັນ ລົດປ້າແທນ. ປ້າແທນໄປຫາເງິນໄດ້ລົດໄດ້ລາງ ດີໃຈນຳເດີປ້າແທນເອີຍ. ມັນມີສຽງ ແອເຢັນຊ່ຳເລີຍພີ່ນ້ອງ ແອ ໂອ້ຍ ແອເຢັນຊ່ຳເລີຍອະ 29 ອົງສາ ແອເຢັນຊ່ຳເລີຍ. ໂອ້ຍ ຈົນໜາວ ຈົນໜາວແຄບພີ່ນ້ອງປ້ອງປາຍ ລີໂວແຄບ. ໂອ້ຍ ແມ່ນຍ່ຽວໃສ່ໂສ້ງບໍ່? ມັນຊິໜາວປານນັ້ນ. ນາງລຸງວ່າໜາວຈົນໂສ້ງປຽກ ບໍ່ແມ່ນແຫຼະ ແອອັນນັ້ນນະ ຍ່ຽວໃສ່ໂສ້ງອັນນັ້ນນະ. ລົດປ້າແທນ ພໍ່ແມ່ເພິ່ນໄປຫາເງິນກຸງເທບພຸ້ນ ອັນບ່າວຕາວັນກະໄປກະເທົ່າໃດປີເພື່ອຊິໄດ້ລົດ ພີ່ນ້ອງເອີຍ. ເຮົາຫາເງິນສຸດຈະລິດເນາະ ຫາສອງຄົນ 2-3 ປີ 3 ປີຍັງໄດ້ລົດພີ່ນ້ອງນະ. ງາມຢູ່ ມັນເປັນສີເທົາ ສີເທົາ. ກາບສະບາຍດີເດີຄ່ະ ກາບສະຫວັດດີເດີພີ່ນ້ອງທຸກຄົນ FC ທຸກຄົນນະຄະ. ມື້ນີ້ສາວຈິ້ວມາເຮືອນແມ່ໃຫຍ່ແກ້ວພີ່ນ້ອງ ມາຮັບລົດສາວແທນ ປ້າແທນອອກລົດໃໝ່. ນີ້ນະ ລົດນ້ອງຕາວັນ. ໂອ້ຍ ດີໃຈນຳເພິ່ນພີ່ນ້ອງປ້ອງປາຍ ໄປຫາເງິນເທົ່າໃດປີເພື່ອຊິໄດ້ລົດຄັນໜຶ່ງພີ່ນ້ອງ. ສູ້ຊົນອົດທົນເນາະ ບໍ່ໄດ້ຢູ່ກັບລູກກັບເຕົ້າພີ່ນ້ອງເອີຍ ເພື່ອຊິໄດ້ລົດຄັນໜຶ່ງ ບໍ່ແມ່ນງ່າຍໆນະຄະພີ່ນ້ອງຄະ. ເກັບເງິນອົດອອມພີ່ນ້ອງເອີຍ ເພື່ອຊິໄດ້ລົດຄັນນີ້ມາ ສາວແທນກໍໄດ້ ສົມໃຈເພິ່ນ ງາມແຮງພີ່ນ້ອງປ້ອງປາຍ. ເນີ້ຍ ເພິ່ນ ສາວແທນວ່າມັກຕານີ້ ຕາລົດນີ້ງາມພີ່ນ້ອງ ສວຍງາມມາກ. ຫິວ ກິນແຕ່ຜູ້ມີໜ້ານີ້ແຫຼະເບາະ ຢ່າໄລ່ມາ ມັນຫຼາຍໂພດລູກຫຼານນະ ພີ່ນ້ອງ. ສັບປະນີເພິ່ນອັນຂະໜົມ ເອົາມາແລ້ວແມ່ ອີ່ມັນໃໝ່ນັ້ນ ມາຕັກເອງລູກ ນັກກ້ອນນີ້ມາເອົາ ມາເອົາສູ່ກັນກິນຂອງເຈົ້ານະ ກັບເຂົາກິນນຳກັນເດັກນ້ອຍນັ້ນ. ລ້າງຫົວລົດພີ່ນ້ອງ ເບົາໆ ນີ້ລະພໍ່ໃຫຍ່ດອງເພິ່ນມານີ້ ພໍ່ໃຫຍ່ດອງເພິ່ນຂັບລົດມາເອງ ຂັບລົດມາເອງ ປູ່ສາວແທນ. ຄົນຂັບລົດກະເທ່ຂະໜາດນະພີ່ນ້ອງເອີຍ ໃສ່ເສື້ອລາຍ. ໂຊກໄຊ ຫາເງິນຫາຄຳ ຢູ່ດີມີແຮງ ໃຫ້ໄປຄຸ້ມໄປຄອງເຂົາ. ກິນນຳລູກນຳຫຼານ. ເອົາ ຕາວັນ ເຈົ້າໂຕນີ້ເດີ ຂອງເຈົ້າເດີ ເພິ່ນເດັກໆ ຕາວັນ ເດັກໆ ປາຕີ້ດ້ວຍນ້ຳເປັບຊີ. ເຮີ້ຍ ຕາວັນເອີຍ ດີໃຈໄດ້ນອນຢູ່ລົດເດີມື້ແລງລູກ ນອນຢູ່ລົດ ຢູ່ລົດເປີດແອ. ຄັກເນາະຫຳ ງາມອີ່ຫຼີ ຕາວັນໄດ້ລົດງາມ ງາມແຮງອີ່ຫຼີ ລົດນ້ອງຕາວັນນະພີ່ນ້ອງ. ຊວນປ່ຽນຍາມໃດບໍ່ປ່ຽນ ປ່ຽນກັບລຸງ. ເອົາ ໄອ້ນີ້ ເພິ່ນຊິກ້າມາເນາະ ບໍ່ເອີ້ນບາບໍ່ ເຈົ້າບໍ່ໄດ້ເອີ້ນເນາະ ຊະບໍ່ ລາວມາແລ້ວ ບໍ່ເອີ້ນໃຜຊິມາ ເວົ້າສ້າງໝູ່ກໍວ່າເຮົາໜ້າດ້ານ ສາວຈິ້ວກໍບໍ່ແມ່ນໜ້າດ້ານເດີ ສາວປານີເອີ້ນເດີ ບໍ່ເອີ້ນບໍ່ໄດ້ມາແລ້ວ ຫາກຮູ້ແລ້ວວ່າລົດສາວແທນ ເອງກໍໄດ້ວ່າໂຕໜ້າດ້ານເດີ ບໍ່ແລ້ວ ເຫັນວ່າກໍໄດ້ ບໍ່ໄດ້ໜ້າດ້ານປານນັ້ນ ໝູ່ເອີ້ນບໍ່ຊິມາເນາະ ຊິບ້າບໍ່ ເອງໜ້າດ້ານເດ້ເອງນະ ເຫັນກິນເອງໄປໂລດໄດ໋ ໜ້າດ້ານພີ່ສາວ ເຮີ້ຍ ຝົນຕົກ ຝົນຕົກ ສາວປານີວ່າເພິ່ນໜ້າດ້ານ ໝູ່ບໍ່ເອີ້ນກໍໄປວ່າຊັ້ນ ຄັນສາວຈິ້ວບໍ່ເອີ້ນກໍໄປໂລດໄດ໋ ສາວຈິ້ວ ໄປແລ້ວເນາະພີ່ນ້ອງ ສຽງທຶ່ນໆຢູ່ນາກະບໍ່ ເອີ້ນໃສ່ກັນນີ້ ຫ້ວຍ ບໍ່ໄດ້ເດ້ເນາະພີ່ນ້ອງ. ອ້າວ ຄ້ຳຄູນເດີ ໄປນາ ໄປເຮັດກິນນາ ເທີກັບສັນນະ ໄປ ຍາມໃດຊິໄດ້ກິນ ນາ ຖ່າຍຄລິບຢູ່ໃນ ພຸ້ນແຫຼະ ໄປເຮັດກັບເຂົ້າກ່ອນພີ່ນ້ອງປ້ອງປາຍ. ເພາະວ່າມື້ນີ້ສາວຈິ້ວເຂົ້າມາບ້ານ ເພາະອັນໃໝ່ລາວສີດຢາຂ້າຫຍ້າ ແລ້ວມັນຂິວ ກໍເລີຍພານ້ອງໄທກ້າເຂົ້າມາບ້ານ ເພາະວ່າ ເຂົ້າມາເບິດຜູ້ນ້ອຍຜູ້ໃຫຍ່ ເຮົາເຮັດນາຫວ່ານພີ່ນ້ອງ ຄັນບໍ່ສີດຢາຂ້າຫຍ້າກໍບໍ່ໄດ້ກິນຫຍ້າຫຸ້ມຫັ້ນນະ. ປົກກະຕິນະສາວຈິ້ວບໍ່ຄ່ອຍມັກສີດຢາຂ້າຫຍ້ານະ ເພາະວ່າມັນເປັນອັນຕະລາຍຕໍ່ເຮົານະພີ່ນ້ອງຄ່ະ. ເອີຍ ພີ່ນ້ອງເດີ ສາວຈິ້ວເຂົ້າໄປເຮັດກິນກ່ອນເດີພີ່ນ້ອງຈ້າ. ມື້ນີ້ກະມື້ສັນວັນດີນະຈ້າ ມາຮັບລົດສາວແທນເນາະ. ສາວແທນກະເປັນນ້ອງສາວສຸປານີ ສີແກ້ວນະຄະພີ່ນ້ອງຄະ. ເພິ່ນກະໄປທຳງານຫຼາຍປີ ແຕ່ນ້ອງຕາວັນຍັງນ້ອຍພຸ້ນແຫຼະ ໄປທຳງານນັ້ນ 3 ປີ 3 ປີປາຍ ນ້ອງຕາວັນ 3 ປີປາຍແຫຼະພີ່ນ້ອງ. ເພິ່ນກະໄດ້ອອກລົດໃໝ່ແລ້ວເນາະຄະ ເພິ່ນຈະອອກລົດງາມເນາະ ອອກຣີໂວ ຣີໂວແຄັບພີ່ນ້ອງ ປີ 2018 ງາມ ງາມ ສີເທົາ ສີເທົາພີ່ນ້ອງຄະ. ຮະ ຮະ ບ່າວອົບນະ ແຕ່ເປັນບ່າວນະຫຼໍ່ ຄັນແມ່ນລາວບໍ່ທຸກນັ້ນພີ່ນ້ອງ ນອນກິນນັ່ງກິນແຮ່ງຊິຫຼໍ່. ອັນນີ້ລາວໄປແຕ່ຫາປາ ເຮັດວຽກເຮັດງານ. ລູກຊາຍແມ່ໃຫຍ່ແກ້ວ ລູກຊາຍຫົວແກ້ວຫົວແຫວນ ເອີ ລູກຊາຍດຽວ ເອີ ລູກຊາຍດຽວບໍ່ຫຼໍ່ໃຜຊິຫຼໍ່ເນາະ. ດັງກໍມັນໄດ້ ດັງກໍດັງໝູ່ ກັບປານີດັງແໝບກວ່າໝູ່ ລູກກົກ ຂະໜາດບໍ່ມີໃຜຈຳໄດ້. ຮີ້ວ ຄວາມປິດໜ້າຕະກີ້ນັ້ນ ຕາກໍຍັງໃສ່ແວ່ນໄວ້ ເອີ ແຕ່ເປັນໄວລຸ້ນນະ ອົບຜິວ ອົບຄັກຄືຫຍັງນີ້. ເຮັດກັບເຂົ້າກັບນ້ຳ ໄດ້ປາ ອັນນ່າ ປາປາກ ເຮົາຊິເລະ ເຮົາຊິຊອຍເອົາ ປານີ້ຄືຈະອ່ອນແຕ່ເນື້ອມັນຫຼາຍ ປາປາກ ອັນເຮັດໝົກກະແຊບເດ້ອົບ ເຮັດໜຶ້ງເຮັດຫຍັງນະ ເອີ ເຮົາແລ່ອອກແລ້ວເຮົາເອືອບຄັກໆ. ມາພີ່ນ້ອງ ນີ້ກຳລັງເຮັດກັບເຂົ້າກັບນ້ຳມື້ນີ້ ໃສ່ເກືອແລ້ວນີ້ນະ ໃສ່ແລ້ວ ແລ້ວກະມີດນະ ເອີຍ ເຮືອນເອງແຮ່ງກະເຕັກມີດນະ ມີດບໍ່ໄດ້ອຶດ ມີດໂຕບໍ່ເປັນຕາ ມີດຫວຽດ ຫວຽດປອມ ມີດເມຍ ຄືຫວຽດຕະກີ້ ມັນບາງ ຢາກໄປຢູ່ຊະນຸມານນະ ບໍ່ນາ ເອົາລາຄາ 100 ນະເຮີ້ຍ 120 ນັ້ນ 120 ກັບ 80 ບາດກໍໄດ້ ເອີ ເອງຖາມເບິ່ງແລ້ວ ແບບໃນມືໂຕນະ 120 ນະ. ສາວບີຊື້ດວງໜຶ່ງ ຜັດໄປວ່າຫັ້ນ ຜັດເງິນບໍ່ມີ ກໍເລີຍບໍ່ໄດ້ຊື້. ຖາມເບິ່ງແຕ່ລາຄາມັນໄວ້ ພີ່ນ້ອງປ້ອງປາຍ ຢາກໄດ້ມີດ ບໍ່ຢາກໄດ້ຫຍັງດອກ ແນວຫຍັງກໍບໍ່ຢາກໄດ້ ຢາກໄດ້ມີດ. ບັດຊິໄປອີ່ຫຼີ ບັດຊິເອົາ ບັດຍາມເຮົາເຮັດຢູ່ເຮັດກິນ ຜັດ ພີ່ນ້ອງເອີຍ ຈັບມີດໂຕໃດມາກະແຂ້ວເພິ່ນນະ ເປັນຕາຢາກຫົວ ມີດຂ້ອຍແຮງໜັກຢູ່ນານະ. ອັນນີ້ກໍໄທຢູ່ ຂອງຖືກມັນ ເອີ ໄທປອມ ອັນນີ້ກໍຕີມັນບໍ່ໄດ້ເລີຍ 20 ບາດ ປານີ້ນະ ໃຜຊື້ນະຄຸ້ມໂລດເດີ. ແມ່ນ ໂລ 50 ພັນໄດ້ອົບ ເອີ ນຳເຈົ້ານະ ໂລລະ 100 ພຸ້ນ ແຊບ ແຖມເນື້ອຫຼາຍປາ ປາປາກ ປາແມ່ນ້ຳຂອງ ພີ່ນ້ອງ. ມື້ນີ້ເຮົາຈະມາເຮັດເມນູຊອຍປາ ບ່າວອົບກັບອັນສຸປານີກຳລັງຊອຍປາ ເຮັດແບບອາຫານເລັກໆນ້ອຍໆນະຄະ ພີ່ນ້ອງ ພໍໄດ້ກິນເພນເນາະ. ຕ້ອນຮັບລົດສາວແທນມື້ນີ້ ພີ່ນ້ອງເອີຍ ເຮົາກັບກິນເລັກນ້ອຍນະจ๊ະ. ບ່າວອົບກຳລັງເກັບເງິນຢູ່ ບ່າວອົບວ່າ ກຳລັງເກັບເງິນ ຍັງຫາລົດ ຍັງຫາລົດ ຍັງຫາຢູ່ ຍັງບໍ່ຖືກໃຈຢູ່ ໝໍນີ້ລົງຂອງ ໝໍນີ້ ບໍ່ຖືກໃຈ ຂາຍປາເອີຍ ແລ້ວລໍ້ ມັນລໍ້ແມັກແບບເພິ່ນຢາກໄດ້ນະ ມັນແບບມັນບໍ່ທັນຜະລິດອອກມາ. ບ່າວອົບເພິ່ນຢາກໄດ້ແບບລໍ້ແມັກແບບອັນລຸ້ນໃໝ່ ຄືໝູ່ມັນເລີຍບໍ່ໄດ້ຈັກເທື່ອ ເອົາເຂົາເອົາມາມັນບໍ່ງາມ ເອີ ມັກຢູ່ໃດແຫຼະ ຍັງຫາລຸ້ນຢູ່ ຕອນນີ້ໃຫ້ເອື້ອຍໃຫ້ນ້ອງອອກໄປກ່ອນ. ສາວແທນ ໄປໃສມາກໍບໍ່ມານແນ່ ໃຜຊິຄິດຊິຝັນວ່າຊິໄດ້ລົດໃຫຍ່ເນາະພີ່ນ້ອງ. ເອີ ສະໄໝແຕ່ກີ້ນະ ລົດຖີບຍັງບໍ່ມີ ພີ່ນ້ອງປ້ອງປາຍ ອັນເຮົາມາຮອດຂັ້ນນີ້ກໍຖືວ່າດີຫຼາຍແລ້ວພີ່ນ້ອງເອີຍ. ເອີ ລົດຖີບກໍຍັງບໍ່ມີປັນຍາແລ້ວພີ່ນ້ອງ. ແມ່ນ ແບບວ່າຫຼັກການຫາເງິນມັນກະ ຫຼັກການຫາເງິນມັນກະຍາກກວ່າຄູ່ມື້ນີ້ເນາະເຮີ້ຍເນາະ. ຄູ່ມື້ນີ້ພີ່ນ້ອງເອີຍ ຫັນໜ້າໄປທາງໃດກະແບບວ່າເປັນເງິນເບິດ. ຫ້ວຍ ແຕ່ວ່າເຂົາໃຫຍ່ໄວຈົນປ່ວງ ບໍ່ ຂະໜົມແມ່ນ ຫາກິນໝາກຕະກົບ ພີ່ນ້ອງ. ແຕ່ຊຸມສາວຈິ້ວ ສາວສຸປານີຍັງນ້ອຍ ຫາກິນໝາກຕະກົບ ຫາກິນໝາກອັນ ໝາກສີດາເນາະເຮີ້ຍເນາະ. ບໍ່ໄດ້ແມ່ນຊິວ່າໄດ້ຊື້ໝາກແອັບປອງແອັບເປິ້ນໄດ໋ພີ່ນ້ອງ ຫາກິນໝາກໄມ້ປ່າພີ່ນ້ອງເອີຍ. ໂອ້ຍ ໝາກຫົວຂ້ອຍເສຍກໍມີບາດນີ້ ຊິວ່າຄັກໆ ຊະດອກ ເປັນຕາແຊບແທ້ວະ. ເປັນຕາແຊບ ຊິຫົວຄັກໆຊະດອກ. ມັນຊິແຊບເນາະ. ເນຍ ໝາກໄມ້ຕາມລະດູການເນາະ ແຕ່ເຮົາຍັງນ້ອຍຫະ ພາກັນຫາກິນນະພີ່ນ້ອງ. ມັນອອກມາບັດນີ້ ຜູ້ໃດໄປຖ່າຍເດີ. ເອີ ເປັນແນວໃດ? ແນວສຽບໆ ນີ້ແຊບ. ແຕ່ວ່າ ເອີ ໃສ່ລະນ້ຳເປັນສູດ. ມາພີ້ ມາພີ້ ໄປຢູ່ພານັ້ນຄຽງພຸ້ນ ພີ້ມາຢືນຢູ່ພີ້. ຕຽມກ້ອຍພີ່ນ້ອງ. ນັ້ນແຫຼະ ຍັງມາຢືນຢູ່ພີ້. ໂອ້ຍ ມືກ້ອງນີ້ແຫຼະຊິຕົກໄຟ ເຕົາໄຟ. ມັນເປັນສູດເດ້ ກ້ອຍປາ. ອ້າວ ສາວສຸປານີກຳລັງກ້ອຍປາພີ່ນ້ອງເອີຍ. ເບິ່ງ ໄປເບິ່ງໃກ້ໆກ່ອນວ່າເພິ່ນໃສ່ຫຍັງແດ່. ເພິ່ນຫາກະໃສ່ຫຍັງ ຍັງບໍ່ທັນໃສ່ ລູກໂດດ ໝາກພາຍ ໃສ່ເບິດແລ້ວ. ກັດເອົານະອົບ. ພໍແລ້ວເຖົ້າເອີຍ. ໃສ່ໄປໃນນີ້ ບໍ່ຕ້ອງກັດເລີຍ. ຖ້າຢາກໃຫ້ໃຜບໍ່ເຜັດກັດອີກ. ຂອງເຂົາມັນເຜັດໆ. ເຮັດເຜັດໆບໍ່? ອັນນັ້ນແຫຼະ ເຮົາຍຸບໄປແລ້ວມັນຖືກຕ້ອນ. ດັບກິ່ນຄາວ ຜົງຂົ້ວ ເຂົ້າຂົ້ວ ເບິດເລີຍ. ເບິດທຸກແນວບໍ່? ນ້ຳປາເບິດ. ນ້ຳປາກໍໃສ່ເບິດເລີຍ. ຜົງນົວ ໃສ່ເບິດ. ມີແຕ່ແນວເບິດ ພີ່ນ້ອງປ້ອງປາຍ. ສາວສຸປານີຄົນມັກນົວ. ໃສ່ເບິດເລີຍ. ມັນກໍເຄັມນະຊິເທີ. ຄົນມັກກິນນົວເນາະ. ເຮັດໄດ້ຊະ ໃສ່ແລ້ວຜົງນົວ. ໃສ່ແລ້ວ ໄມ່ໃຫ້ດູ ໄມ່ໃຫ້ດູ ເພາະວ່າດຽວຈະດຣາມ່າວ່າເຮົາກິນ. ໃສ່ແລ້ວພີ່ນ້ອງ ຕອນນັ້ນນະເດ້. ຂາດຜົງນົວບໍ່ໄດ້ເດ້. ເຮົາກໍມາຂະລົນ ຂະລົນ ຂະລົນ ຂະລົນ. ບໍ່ໄດ້ຮອດປູຮອດຫຍ້າແລ້ວເນາະ ໜ້ອຍດຽວນະ. ມັນບໍ່ຫຼາຍ. ເອົາມາປານນີ້ ເອົາມາເທໂຕນັ້ນ. ແລ້ວລະພີ່ນ້ອງເອີຍ ກັບເຂົ້າກັບນ້ຳ. ເອີຍ ນ້ອງດາວກໍບໍ່ມາ. ນ້ອງດາວສີເຂົ້າ ວັນນີ້ໂທຫາວ່າເພິ່ນສີເຂົ້າພີ່ນ້ອງເອີຍ. ພໍດີມື້ນີ້ບັງເອີນສາວຈິ້ວຢູ່ ເຂົ້າມາບ້ານນະນະ ສາວປານີໂທກໍເລີຍໄດ້ເຂົ້າມາ. ຄັນແມ່ນຢູ່ນາກໍຄືຊິຍາກແດ່ລະພີ່ນ້ອງເອີຍ. ອັນນີ້ກໍເລີຍແບບວ່າເຂົ້າມາບ້ານກໍເລີຍ ອັນ ໄດ້ເຂົ້າມາ. ນີ້ແຈ່ວ ໜ້າທີ່ເຮົາຕ້ອງມີຜັກຫຼາຍໆຈ້ຳເລີຍເນາະ ອີຫຼອກອີເລີດເນາະ ຜັກອັນນ່າ ກິນກັບຫັ້ນນະ ມັນຈະແຊບພີ່ນ້ອງຄະ. ຕອນນີ້ເຮົາກຳລັງຊິຕຽມເສີບພີ່ນ້ອງປ້ອງປາຍນະຄະ. ມື້ນີ້ກໍບໍ່ມີຫຍັງຫຼາຍນະຄະ ອາຫານກໍແບບເບົາໆເນາະ ກ້ອຍປາໜ້ອຍໜຶ່ງ ບໍ່ຫຼາຍປານໃດເນາະພີ່ນ້ອງ. ພໍກິນ ພໍໄດ້ກິນເຂົ້າເພນເຂົ້າທ່ຽງນຳກັນນະຄະ ຕ້ອນຮັບລົດນ້ອງຕາວັນນະຄະ. ວັນນີ້ຮັບລົດສາວແທນນະຄະ ມື້ນີ້ກໍມາຮ່ວມຍິນດີນຳເພິ່ນເນາະ. ລົດສາວແທນເດີ ນ້ອງສາວ ສາວສຸປານີນະຄະ. ເພື່ອຊິໄດ້ລົດກໍບໍ່ແມ່ນງ່າຍເນາະ ຫາເງິນຫາຄຳນະພີ່ນ້ອງ ສູ້ຊົນນະຄະ ບໍ່ໄດ້ຢູ່ກັບລູກກັບເຕົ້າເນາະ ບໍ່ໄດ້ຢູ່ກັບຄອບກັບຄົວນະຄະ. ເພື່ອຊິໄດ້ລົດມາຄັນໜຶ່ງບໍ່ແມ່ນງ່າຍເດີພີ່ນ້ອງຄະ ເພາະວ່າເຮົາຫາເງິນແບບສຸດຈະລິດເນາະ ເຮົາຫາເກັບໄປເລື້ອຍໆເນາະພີ່ນ້ອງ. ໂອເຄລະພີ່ນ້ອງເອີຍ ຊິໄດ້ຕຽມເອົາກັບເຂົ້າກັບນ້ຳອອກໄປສູ່ຜູ້ໃຫຍ່ເພິ່ນກິນກ່ອນນະຄະ. ສາວຈິ້ວກໍຊິໄດ້ຈົບຄລິບໄວ້ສ່ຳນີ້ສາກ່ອນເດີພີ່ນ້ອງຄະ. ຝາກກົດໄລກົດແຊກົດຕິດຕາມແດ່ເດີຈ້າພີ່ນ້ອງ. ບາຍບາຍ.